ບ່າວນົງບໍ່ຢາກໃຫ້ເວົ້າເລີຍ ບ່າວສວນເຮັດແທ້ລົງມືຈິງ. ເບິ່ງເດີພໍ່ແມ່ພີ່ນ້ອງເດີ ນີ້ ກ່ອນອື່ນກໍຕ້ອງກົດໄລກ່ອນ ຂໍຄົນລະໄລກ່ອນພໍ່ແມ່ພີ່ນ້ອງ ຂໍຄົນລະໄລກ່ອນ ຄົນລະຄອມເມັນ. ນີ້ພໍ່ແມ່ພີ່ນ້ອງ ປາດຕິໂທ ໂທ ໂທ ໃຜວ່າບ່າວສວນເຮັດເລ່ນໆ ໄມ່ມີແລ້ວ ໄມ່ຈິງແລ້ວພໍ່ແມ່ພີ່ນ້ອງ ແບບນີ້ຕ້ອງກົດໄລໃຫ້ຜົມນະ ກົດໄລໃຫ້ບ່າວນົງ ເດີ ໃຫ້ໄດ້ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອ ໂດຍ ກັບບ່າວແສນ ບ່າວສາລີ ບ່າວ ໂດຍ ລາວ ບ່າວນົງ ໂດຍ ສູ່ຜູ້ສູ່ຄົນ ທີມງານ ທີ່ເພິ່ນ ທີ່ເພິ່ນຊ່ອຍ ທີ່ເພິ່ນຊ່ອຍຫັ້ນແຫຼະເນາະ. ບ່າວສວນຊິເຮັດໃຫ້ໄດ້ ຊິໃຫ້ໄດ້ ໃຫ້ໄດ້ໝາກ ໄດ້ຜົນ ໄດ້ໝາກໄດ້ຜົນ. ໂດຍ ຫາກຫຼາຍບໍ່ຫຼາຍກະ ຈັ່ງວ່າກັນ ຍັງບໍ່ຮູ້ ຍັງ ບໍ່ຮູ້ເນາະ. ໂດຍ ລອງເບິ່ງກ່ອນ ລອງເບິ່ງກ່ອນ. ແຈ້ງຜູ້ຫຼັກຜູ້ໃຫຍ່ເພິ່ນ ເອົາ ບ່າວນົງ ແລ້ວກະບ່າວ ໂດຍ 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 ບ່າວສາລີ ໂດຍ ບ່າວລາວພາເພີນ ໂດຍ ໂດຍ ຢາກໄດ້ແນວຜັກ ແຕ່ບໍ່ເຫັນເພິ່ນເຂົ້າແລ້ວດຽວນີ້ຫັ້ນ. ໂອ້ ແລ້ວກະເຮົາກະຊິປູກ ບໍ່ມີແນວເຮັດແນວຫານີ້ແຫຼະ. ໂດຍ ພໍໄດ້ໃຊ້ສອຍ ພໍໄດ້ກິນ ພໍໄດ້ ຄັນມັນຫຼາຍກະຂາຍກະໄດ້. ໂດຍ ຄັນມັນຫຼາຍກະຂາຍນຳເນາະ. ໂດຍ ພໍໄດ້ຈຸນເຈືອໃນຄອບຄົວ ໃຫ້ພີ່ນ້ອງ. ອັນນີ້ກໍຝາກບອກຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ໂດຍ ໃສ່ນ້ຳໝາກຈັບ ຢາກປູກໝາກກ້ວຍ. ອັນນ້ຳໝາກຈັບເດ້ ໂດຍ ແບບນ້ຳໝາກຈັບ ຫຼືແບບຕາຂ່າຍ? ນ້ຳໝາກຈັບກະໄດ້ ນ້ຳໝາກກ້ວຍກະໄດ້ ເຮົາຊິໃສ່ຫຼັກໄມ້ ໂອ້ ໃຫຍ່ໆ ຢາກຝາກບອກ ເພາະວ່ານ້ຳໝາກຈັບນີ້ມັນ ບ່າວແສນ ບ່າວລາວ ຢາກຊ່ອຍ ບ່າວສາລີ. ໂດຍ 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 ບ່າວສວນຊິໃຫ້ເພິ່ນອີ່ຫຍັງກະບໍ່ມີແລ້ວ. ໂອ້ ນ້ຳໝາກຈັບນີ້ ຝາກບອກຜູ້ໃຫຍ່ເພິ່ນ. ກໍລະເທົ່າໃດ ພໍຮູ້ບໍ່? ຈັ່ງວ່າແຫຼະ. ໂອ້ ຂອບອົກຂອບໃຈຫຼາຍໆ ບ່າວນົງ. ໂດຍ ຢູ່ດີມີແຮງ ແລ້ວກະຄຳອວຍພອນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແສນ ບ່າວສາລີ ໂດຍ ບ່າວລາວພາເພີນ ເອື້ອຍໄລ ຜູ້ໃຫຍ່ໃຈດີ ບ່າວຈອຍ ບ່າວວຽງໄຊ ໂດຍ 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 ເບິດສູ່ຜູ້ສູ່ຄົນ ບ່າວຄຳ ບ່າວຫວຽດ ເບິດສູ່ຜູ້ສູ່ຄົນ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ໂດຍ ເອົາ ສາທຸ ຂອບອົກຂອບໃຈເດີ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດທຸກຄູ່ທຸກຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ເຄົາລົບເຊັ່ນເກົ່າເຊັ່ນເຄີຍເພີ່ມເຕີມ. ມື້ນີ້ບ່າວນົງຂໍອະນຸຍາດພໍ່ແມ່ພີ່ນ້ອງມາເຮືອນບ່າວສວນ ພໍ່ແມ່ພີ່ນ້ອງ. ຫຼາຍຄົນກະວ່າໃຫ້ມາຖ່າຍບ່າວສວນໃຫ້ເບິ່ງແດ່ເດີ ສວນເພິ່ນເຮັດແລ້ວບໍ່ ເພິ່ນໄດ້ເຮັດຈິງບໍ່? ຫຼາຍຄົນກະຕັ້ງຄຳຖາມ ຢາກເບິ່ງ ໃຫ້ບ່າວນົງມາຖ່າຍໃຫ້ເບິ່ງ. ອັນນີ້ກະຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງອີກຄັ້ງເດີ ພໍ່ແມ່ພີ່ນ້ອງ ບໍ່ວ່າຈາກການຮັບຊົມ ຕິດຕາມ ຄອມເມັນ ແລະ ກົດໄລ ກົດແຊ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ບ່າວນົງມາຕາມພໍ່ແມ່ພີ່ນ້ອງຮຽກຮ້ອງແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ກໍເປັນວັນທີ 6 ຂອງທັນວາ ຕອນແລງ ຫົວຄ່ຳຫົວແລງ ຕາເວັນກໍແຍງເຂົ້າຕາບ່າວນົງຄືເກົ່າ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງກໍຄືຊິຈື່ເນາະ ເຮືອນຫຼັງນີ້ເນາະ. ເບິ່ງນີ້ພໍ່ແມ່ພີ່ນ້ອງ ປາດໂທ້ ບ່າວນົງບໍ່ຢາກໃຫ້ເວົ້າເລີຍ ບ່າວສວນເຮັດແທ້ລົງມືຈິງ. ເບິ່ງເດີພໍ່ແມ່ພີ່ນ້ອງເດີ ນີ້ ກ່ອນອື່ນກໍຕ້ອງກົດໄລກ່ອນ ຂໍຄົນລະໄລກ່ອນ ພໍ່ແມ່ພີ່ນ້ອງ ຂໍຄົນລະໄລກ່ອນ ຄົນລະຄອມເມັນ. ນີ້ພໍ່ແມ່ພີ່ນ້ອງ ປາດຕິໂທ ໂທ ໂທ ໃຜວ່າບ່າວສວນເຮັດເລ່ນໆ ໄມ່ມີແລ້ວ ໄມ່ຈິງແລ້ວພໍ່ແມ່ພີ່ນ້ອງ ແບບນີ້ຕ້ອງກົດໄລໃຫ້ຜົມນະ ກົດໄລໃຫ້ບ່າວນົງດ່ວນໆເລີຍ ພໍ່ແມ່ພີ່ນ້ອງ ຮຽກຮ້ອງແລ້ວຕອນນີ້ເນາະ. ຕອນນີ້ບ່າວສວນເພິ່ນກິນເຂົ້າກິນນ້ຳຢູ່ ພໍ່ແມ່ພີ່ນ້ອງ ກໍເລີຍບໍ່ລົບກວນເພິ່ນ. ບ່າວນົງກໍເລີຍມາຣີວິວສວນຖ້າເພິ່ນ ພໍ່ແມ່ພີ່ນ້ອງ ດຽວເພິ່ນກໍຍ່າງເຂົ້າມາ. ປາດຕິໂທ ໂອ້ ຜັກກາດ ພໍ່ແມ່ພີ່ນ້ອງ ປູກ ທາງພຸ້ນກໍປູກແລ້ວ ປູກ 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 ອັນນັ້ນຫຍັງເກາະ ຜັກບຸ້ງ ອັນນີ້ຜັກສະລະແໜ່ນີ້ ພໍ່ແມ່ພີ່ນ້ອງ ນີ້ໆໆ ໃບແບບນີ້ ຜັກສະລະແໜ່ແນ່ນອນ ຕາມເບິ່ງນະ ພໍ່ແມ່ພີ່ນ້ອງວ່າຈັ່ງໃດ? ສະລະແໜ່ ສຸດຍອດເລີຍ ສະລະແໜ່ນີ້ ຫອມກວ່າມັນ ກິ່ນມັນຮູ້ເລີຍ. ປາດໂທ້ ຂະຫຍາຍເອົາ ແຕ່ກ່ອນຮອດແຄ່ນີ້ ພໍ່ແມ່ພີ່ນ້ອງ ຈື່ໄດ້ວ່າຮອດແຄ່ນີ້ ຮອດແຄ່ເສົານັ້ນ ບາດນີ້ພຸ້ນ ຂະຫຍາຍຮອດພຸ້ນແລ້ວ. ອ້າວ ສະບາຍດີ ສະບາຍດີບ່າວນົງ. ໂດຍ ສະບາຍດີ ສະບາຍດີ ຕອນແລງຫົວຄ່ຳຫົວແລງ. ໂດຍ ພາມາອັບເດດສວນບ່າວສວນກ່ອນ ພໍ່ແມ່ພີ່ນ້ອງ. ນີ້ກະໝາກຖົ່ວ. ໂອ້ ຖົ່ວເນາະນີ້ເນາະ. ໂດຍ ປູກຈັກອາທິດແລ້ວຂຶ້ນນີ້? ປະມານທິດໜຶ່ງ ປະມານທິດໜຶ່ງຂຶ້ນແລ້ວເນາະ. ໂອ້ ແລ້ວກະໃນຜັກບົ້ງ ຖົ່ວ ໃນຜັກກາດ. ເອົາ ຜັກຕົວໃດ ຕົວໃດ? ຕົວນີ້ກະ ອໍ ອັນນີ້ຜັກຖົ່ວໃຫຍ່ ຕົວນີ້ປູກກ່ອນໝູ່ ຂຶ້ນແລ້ວນີ້ ພໍ່ແມ່ພີ່ນ້ອງ. ອັນນີ້ກະຜັກບົ້ງ. ໂອ້ ຜັກບົ້ງ. ອັນນີ້ກະຜັກກາດ ຜັກກາດ ຜັກກາດ. ໂອ້ ອັນນີ້ເດ້ ຜັກຊີບໍ່? ກະຊິເປັນຜັກຊີຫຼືຜັກກາດ ເຮົາກະ ໂອ້ ບໍ່ແນ່ໃຈ. ມັນຍັງບໍ່ທັນໃຫຍ່ເນາະ ໃບເຮົາ ໂດຍ ແນມບໍ່ຢາກຄັກປານໃດ. ອັນນີ້ກະມະເຂືອຫວານ. ໂອ້ ມະເຂືອຫວານ ເຂືອໃຫຍ່ບໍ່ນີ້? ຂອງບ່າວແສນເອົາໃຫ້. ໂອ້ ຂອງບ່າວແສນເອົາໃຫ້ ນີ້ໆໆ ກົກນີ້ ສາມສີ່ກົກ ພໍ່ແມ່ພີ່ນ້ອງ. ໂດຍ ກຳລັງດອກ. ກຳລັງດອກ ສະອອນມະເຂືອເພິ່ນນີ້ແຫຼະ. ໂດຍ ແລ້ວກະຂະຫຍາຍສວນໃໝ່ແລ້ວບັດນີ້. ໂອ້ ຂະຫຍາຍຮອດພຸ້ນ. ໂອ້ ກົກກ້ວຍນີ້ກະຄືວ່າບ່າວສວນນີ້ໄດ້ກົນອອກແລ້ວໄປປູກທາງພຸ້ນ. ໂອ້ ບໍ່ໄດ້ກົນຖິ້ມກົນປະ ບໍ່ໄດ້ກົນຖິ້ມກົນປະ ໄປປູກທາງພຸ້ນ. ໂດຍ ເປັນລະບຽບຮຽບຮ້ອຍ. ໂດຍ ປາດຕິໂທ ພໍ່ແມ່ພີ່ນ້ອງ ກົນບ້ານນີ້ ກົນແລ້ວມື້ວານນີ້. ໂດຍ ໂອ້ ເປັນລະບຽບເລີຍ. ໂຕໃຫຍ່ກະມັນອາດຈະປູກຕິດແດ່ ອາດ ບາງເທື່ອກະຕິດແນ່ນອນ. ອັນນີ້ກະເປັນຄຸມໝາກແຕງ. ພ້ອມທີ່ຈະປູກຄືກັນໂຕນີ້ເນາະ. ໂດຍ ປູກກໍໄດ້ນີ້ນະ. ປູກແລ້ວບໍ່? ໂອ້ ຍັງບໍ່ທັນໄດ້ອອກລົງ. ເບິ່ງພໍ່ແມ່ພີ່ນ້ອງ ຂຸມເລິກແບບນີ້ຫັ້ນ ແນ່ນອນວ່າບໍ່ແຫ້ງໄວ. ມັນເກັບນ້ຳໄດ້ດີ. ດົນໆໄປນີ້ເອົາເຟືອງໃສ່ນີ້ ໂອ້ຍ ປະສົມປົນກັນໃນໝາກໂມແດ່. ໂອ້ ໝາກໂມນີ້ ອັນນີ້ບໍ່? ເຈົ້າຄືປູກເປັນ? ແມ່ ຂ້ອຍປູກໝາກໂມບໍ່ເປັນ. ແມ່ບັກກິມໄດ້ປູກນີ້ໄດ໋. ໂອ້ ຂ້ອຍປູກໝາກໂມຕາຍ. ຕາຍບໍ່? ແລ້ວກະອັນນີ້ຫັ້ນຄືວ່າໃນຜັກ ບໍ່ແມ່ນໃນຜັກ ໃນໝາກແຕງ. ໝາກແຕງ. ເງິນຜູ້ຫຼັກຜູ້ໃຫຍ່ເອົາໃຫ້. ໂອ້ ຕົວນັ້ນຫັ້ນເນາະ. ບ່າວສາລີ ສາລີ ແລ້ວກະ ໂອ້ ບ່າວຈິດ. ອໍ ແລ້ວກະຂອບພະຄຸນຫຼາຍໆ ບ່າວຄຳນຳແດ່. ໂດຍ ໂດຍ. ແລ້ວກະຄຸມໝາກຖົ່ວ ນີ້ໝາກຖົ່ວຂຶ້ນແລ້ວນີ້ ກຳລັງຂຶ້ນ. ໂອ້ ຂຶ້ນມາແລ້ວພີ່ນ້ອງ ບໍ່ໄດ້ເວົ້າຫຼິ້ນໆເດີ ນີ້ຂຶ້ນມາແລ້ວ ນີ້ໆໆ. ອັນນີ້ເດ້ ອັນນີ້ກະແມ່ນບໍ່ນີ້? ອັນນີ້ຫັ້ນເປັນໃນຜັກກາດຜັກບົ້ງ. ໂອ້ ຜັກກາດຜັກບົ້ງ ຜັກນາງຕູ້ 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 ຜັກຄຸນຕູ້. ໂອ້ ອັນນີ້ກະຜັກກາດອີກ. ອັນນີ້ກະຜັກກາດ. ໂດຍ ຜັກກາດ ຜັກເສີມ. ຜັກກາດ ຜັກເສີມ. ໂດຍ ອັນນີ້ຫັ້ນຄຸມໝາກຖົ່ວ. ໂອ້ ນີ້ຕອນນັ້ນເຮົາມາອັບເດດໃຫ້ພີ່ນ້ອງ ບາດນີ້ ໂຕໃດ ຂຶ້ນມາແລ້ວນີ້ ໝາກຖົ່ວກັບໝາກແຕງນີ້ເນາະນີ້. ໂດຍ ໝາກແຕງກວາ ໝາກແຕງ. ໝາກແຕງນີ້ ແຕງ ໝາກຖົ່ວໂຕນີ້ ພໍ່ແມ່ພີ່ນ້ອງ. ນີ້ໝາກຖົ່ວ. ໂອ້ຍ ສະອອນເດ້. 100 ປາຍຂຸມ. 100 ປາຍຂຸມ. ໂດຍ ປາດ 110 ຂຸມແຖວນີ້. ໂອ້ 110 ຂຸມເລີຍເນາະ. ທາງໂຕພຸ້ນນະຊິ 120 130 ພຸ້ນແຫຼະ. ໂອ້ ໂຕຍັງບໍ່ທັນແລ້ວກໍຊິຮອດ 200 ພຸ້ນແຫຼະ. ອັນນີ້ກໍອອກແລ້ວນີ້. ໃສ ໃສ? ຖົ່ວນີ້. ໂອ້ ໝາກຖົ່ວນີ້ ມັນມີແມງກັດໆເນາະ. ໂດຍ ບໍ່ ມັນ ອັນນີ້ກໍ ຫຼືມັນເປັນຍ້ອນຫຍັງ? ເປັນຍ້ອນເຮົາຈູດຂີ້ແກບ ແລ້ວກໍມາປົນໃສ່ ຂີ້ງົວ ຂີ້ງົວ ບາດແລ້ວມັນເຄັມໂພດ. ໂອ້ ມັນຕາຍ ມັນເຄັມໂພດ. ອໍ ແລ້ວກໍໄດ້ສະດຸ້ງເອົາໂຕບ່ອນມັນຖີ່ເຮົາມາໃສ່ ຄືໂຕນີ້. ມາແຊມເນາະ. ມັນໃສ່ແຕ່ຂີ້ງົວ ມັນຍັງໜ້ອຍ ມັນເຄັມ. ໂອ້ ແລ້ວກໍມັນຕາຍນີ້. ນີ້ໆ ອັນນີ້ມັນ ເພິ່ນ ມັນບໍ່ຂຶ້ນ ມັນກໍເລີຍເອົາໂຕຂຶ້ນນະມາແຊມໃສ່ ມາປັກໃສ່. ໂດຍ ເດ້ ໂຕນັ້ນມັນຂຶ້ນຂ້າງໆນະ. ບໍ່ຈູດກະ ບໍ່ຈູດຂີ້ແກບກະຂຶ້ນເລີຍ. ໂອ້ 11 ຂຸມແລ້ວນີ້. 11 ຂຸມແລ້ວ. ຂຸມກໍເລິກໄດ້ ຂຸມກໍພີ ແລະຂຸມກໍເກືອບສອກ ຂຸມກໍ. ໂອ້ຍ ນີ້ ກຳລັງຂຶ້ນ. ປາດ ພໍ່ແມ່ພີ່ນ້ອງເບິ່ງ ເບິ່ງ ໃສ່ຫຼາຍເລີຍນີ້ ຂຶ້ນໝົດແລ້ວ ຕິດໝົດແລ້ວ. ປູກນຳຫຼັງ. ໂຕນີ້ປູກນຳຫຼັງ. ຂອງແນວມັນບໍ່ຢາກພໍປານໃດ. ໂອ້ ກໍເລີຍຊື້ມາ ສະແດງວ່າ 12 ຖົງ 13 14 ຖົງ. ອໍ ໂຕປູກແລ້ວ 14 ຖົງ. 14 ຖົງ ແນວມັນຫັ້ນ. ແລ້ວບັດນີ້ມີໂຕບໍ່ພໍບໍ່? ຄືວ່າ ບັດນີ້ບໍ່ພໍໝົດນີ້ແຖວນີ້. ໂອ້ ໂຕບໍ່ພໍນະ ຄືໂຕທີ່ລົງໃໝ່ນີ້. ຕົວຊິລົງໃໝ່ນີ້ຊິ ໂອ້ ຕົວນັ້ນຈັກ ອັນແຖວລະເທົ່າໃດເລີຍນະ? ຕົວນີ້ກໍ ສອງ ສອງ ສີ່ ຫົກ ແປດ 10 11 ເຈັດ ແປດ ເກົ້າ 10 11 11 20 ນີ້ກໍ 21 22 22 ກໍ ໂອ້ ກໍປະມານໝົດນີ້ຫັ້ນ ປະມານຊິ 200-300 ຂຸມພຸ້ນແຫຼະ. ປາ 200-300 ຂຸມ 200-300 ພີ່ນ້ອງ. ໂດຍ 200-300 ຂຸມເດ້ພີ່ນ້ອງ ເບິ່ງນີ້ ນີ້ ອັນດຽວຊິພາໃຫ້ເບິ່ງຕົ້ນກ້ວຍນີ້ ທີ່ເພິ່ນກົ່ນອອກມານີ້ ແລ້ວມາປັກໄວ້ທາງນີ້ ລຽບຮ້ອຍ ພີ່ນ້ອງນີ້ ປາ ແລ້ວມັດຫົວນີ້. ໂອ້ ນີ້ເນາະ. ໂດຍ ຄວາມ ລາວຂະຫຍາຍກວ້າງເດ້ພີ່ນ້ອງ ພຸ້ນ ມັດຫົວ ຈາກພຸ້ນຫາພີ້ເກືອບປະມານ 5 ແມັດ 6 ແມັດພຸ້ນເດ້ພໍ່ແມ່ພີ່ນ້ອງ. ປາ ໂອ້ຍ ຂະຫຍາຍມາພີ້ ຂະຫຍາຍມາພີ້ ໃຫ້ມັນເປັນລະບຽບເນາະ. ໂດຍ ເຂົາເອີ້ນວ່າຈັດລະບຽບສວນ. ໂອ້ຍ ສະອອນເດ້ ຄັນເຈົ້າຍ້າຍຕອນຝົນນີ້ຄືຊິແບບ ຄັກເນາະ. ບໍ່ຕ້ອງເປັນຫ່ວງ ອັນນີ້ຢ້ານເປັນຫ່ວງຢູ່. ອັນນີ້ຫັ້ນຍັງບໍ່ທັນໄດ້ແລ້ວຕົວນີ້. ໃໝ່ ແບບວ່າຄັນທີ່ຫຼາຍແຮງດີເນາະ. ໂດຍ ບໍ່ໃຫ້ໄກ່ເຂົ້າ ບໍ່ໃຫ້ໝູເຂົ້າ. ແບບທີ່ໆ ຢາກໃຫ້ໄດ້ຊົມກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຫຼືອ. ໂດຍ ກັບ ໂດຍ ບ່າວແສນ ບ່າວສາລີ ບ່າວ ໂດຍ ລາວ ບ່າວນົງ. ໂດຍ ສູ່ຜູ້ສູ່ຄົນ ທີມງານ ທີ່ເພິ່ນ ທີ່ເພິ່ນຊ່ອຍ ທີ່ເພິ່ນຊ່ອຍຫັ້ນແຫຼະເນາະ. ບ່າວສວນຊິເຮັດໃຫ້ໄດ້ ຊິໃຫ້ໄດ້ ໃຫ້ໄດ້ໝາກ ໄດ້ຜົນ ໄດ້ໝາກໄດ້ຜົນ. ໂດຍ ຫາກຫຼາຍບໍ່ຫຼາຍກະ ຈັ່ງວ່າກັນ. ຍັງບໍ່ຮູ້ ຍັງ ບໍ່ຮູ້ເນາະ. ໂດຍ ລອງເບິ່ງກ່ອນ ລອງເບິ່ງກ່ອນ. ສູບນ້ຳມື້ລະກະພຸຍ ມື້ລະກະພຸຍ ສີຟ້ານະບໍ່? ໂດຍ ມື້ລະກະພຸຍ. ເບິດນັ້ນຊິບໍ່ໄດ້ກາມຕິ ສະເພາະຈັ່ງອັນສີຜອມໆ ຈັກວ່າສູບນ້ຳຫຼາຍ. ສູບຄູ່ມື້ນະ. ໂອ້ ສູບຄູ່ມື້ ຄູ່ມື້. ບໍ່ແມ່ນຊິບໍ່ຕື່ນຕັ້ງແຕ່ 5 ໂມງເຊົ້າຕິ ເພື່ອມາສູບ. ມື້ກະ 8 ໂມງຫົດແລ້ວ 8 ໂມງເຊົ້າ. ຕື່ນແຕ່ມືດໆຫັ້ນ. ໂທ້ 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 ຕື່ນແຕ່ເຮົາປະມານມືດໆ ເບິ່ງ ມືດໆ ກະເບິ່ງລາຍມືພາງໆ ຫັ້ນບໍ່? ປະມານ 5 4 ໂມງກວ່າ. ໂດຍ 4 ໂມງເຄິ່ງກະຊິພາງໆ ແລ້ວຊ່ວງນີ້. ໂດຍ ມັນຢາກແຈ້ງຊ້າແດ່. ໂອ້ ອັນນີ້ກະຍັງບໍ່ພໍ ຢາກໄດ້ ຕົວໃດຍັງບໍ່ພໍ? ເອົາ ເວົ້າມາ. ໃນສາລີ ເຮົາຢາກປູກສາລີ. ສາລີ. ໂດຍ ໂອ້ ມັນຈະມີສາລີ ກັບໂພດ ສາລີ ອັນເຂົ້າໂພດ ສີຂາວ ສີເຫຼືອງ ສີດຳ ຊິເອົາແບບໃດ? ຊິເອົາແບບໂຕມັນໝາກໄວຫັ້ນແຫຼະ. ໂອ້ ໂຕແບບບໍ່ງັນຫັ້ນ. ແບບເຮົາກິນທົ່ວໄປຫັ້ນເນາະ. ແບບໂຕກະ ໂຕໝາກ ມັນມີໂຕດໍ ຄືເຂົ້າດໍ ຫຼືວ່າເຂົ້າສາລີກໍໄດ້. ຈັ່ງວ່າເດີ ອັນນີ້ກໍບໍ່ແນ່ໃຈເລື່ອງສາລີນີ້. ໝາກກະໂພດນີ້ ເຂົ້າໂພດນີ້ເຫັນອ້າຍເກິ່ງເພິ່ນປູກ. ອ້າຍເກິ່ງເພິ່ນປູກຫັ້ນ ມັນດອກແລ້ວ. ດອກແລ້ວ ເອົາແບບນັ້ນບໍ່? ຢາກໄດ້ແບບນັ້ນ. ໂອ້ ເພາະວ່າຂ້ອຍແຫຼະເປັນຜູ້ຊື້ໃຫ້ອ້າຍເກິ່ງຕອນນັ້ນ. ໂດຍ ຢາກໄດ້ແບບນັ້ນແຫຼະ. ຖົງໜຶ່ງນີ້ປູກໄດ້ຫຼາຍເດ້. ຫາກະໄດ້ຖົງໜຶ່ງ. ໂອ້ ຖົງໜຶ່ງກໍຊິໄດ້ ແຖວເຮົານີ້ຊິໄດ້ສອງແຖວ ຖົງໜຶ່ງນີ້. ຊິໄດ້ສອງແຖວ ຖ້າໃສ່ຂຸມລະ 3 ແມັດ 3 ແມັດ 4 ແມັດ. 3 ແມັດ 4 ແມັດ. 3 ແມັດ 4 ແມັດ ຊິໄດ້ຢູ່ປະມານ 20 ຂຸມ. 20 ຂຸມ. ຈະຊິປູກອີ່ຫຍັງອີກໝ່ອງນີ້? ອັນໝ່ອງນີ້ຄິດວ່າຊິປູກສາລີ ແລ້ວກະອີ່ຫຍັງ? ສາລີ ໝາກຖົ່ວ ໝາກແຕງ. ໝາກຖົ່ວ ໝາກແຕງອີກ. ຊິປູກສາລີກໍ ໂອ້ ຊິປູກສາລີ. ໂອ້ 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 ແຖວນີ້ຊິຕັ້ງໃຈຊິປູກສາລີ ເນັ້ນໄປທາງສາລີ ທາງພຸ້ນມີໝາກແຕງໝາກຖົ່ວຫຼາຍແລ້ວເນາະ. ໂດຍ ໂອ້ ຫຼາຍກໍເຮົາກໍຊິປູກເພີ່ມອີກ. ຄັນມີຫຼາຍແຮງດີເນາະ. ໂດຍ ອັນນີ້ກໍຍັງບໍ່ພໍ ຢາກແຈ້ງຜູ້ຫຼັກຜູ້ໃຫຍ່ເພິ່ນ. ເອົາ ບ່າວນົງ ແລ້ວກໍບ່າວ ໂດຍ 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 ບ່າວສາລີ. ໂດຍ ບ່າວລາວພາເພີນ. ໂດຍ ໂດຍ ຢາກໄດ້ແນວຜັກ ແຕ່ບໍ່ເຫັນເພິ່ນເຂົ້າແລ້ວດຽວນີ້ຫັ້ນ. ໂອ້ ແລ້ວກໍເຮົາກໍຊິປູກ ບໍ່ມີແນວເຮັດແນວຫານີ້ແຫຼະ. ໂດຍ ພໍໄດ້ໃຊ້ສອຍ ພໍໄດ້ກິນ ພໍໄດ້ ຄັນມັນຫຼາຍກໍຂາຍກໍໄດ້. ໂດຍ ຄັນມັນຫຼາຍກໍຂາຍນຳເນາະ. ໂດຍ ພໍໄດ້ຈຸນເຈືອໃນຄອບຄົວ. ໂດຍ ພໍໄດ້ແກ້ໄຂ. ພໍໄດ້ແກ້ໄຂໃນຄອບຄົວ. ໂດຍ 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 ຜັກນາງຕູ້ກໍເພິ່ນມາຊື້ຄູ່ມື້ນະ. ໂອ້ ຜັກນາງຕູ້ນີ້ເນາະ. ຜັກນາງລັກ. ອໍ ຜັກເຮົາກໍມັນບໍ່ຫຼາຍ. ຜັກແມງລັກເພິ່ນວ່າ. ແມ່ລັກເພິ່ນມາຊື້. ໂອ້ ເພິ່ນເຂົ້າມາຊື້ຕະຫຼອດ. ກໍເຮົາຊິຂຸດເລິກນີ້ ເຮົາອາໄສວ່າຫົດໜ້ອຍ ອັນນີ້ ຫົດໜ້ອຍເນາະ ບໍ່ໃຫ້ມັນແຫ້ງໄວ. ບໍ່ໃຫ້ມັນແຫ້ງໄວ. ຄັນຂຸດຕື້ນນະມັນ ມັນແຫ້ງໄວ. ມັນຖືກລົມ ມັນແຫ້ງໄວໄປພີ່ນ້ອງ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ດຽວມື້ໜ້າມື້ໃນ ຖ້າເຂົ້າໄປເມືອງຊົນຊິຊ່ອຍໃນເຂົ້າໂພດ. ໂດຍ. ຕາມກຳລັງຂອງບ່າວນົງແຫຼະ ປະມານ ໂດຍ ສີ່ຫ້າຫົກຖົງ. ໂດຍ. ຖ້າ ໃນເຂົ້າໂພດ ໝາກຖົ່ວກໍຍັງຢາກໄດ້ອີກເດ້. ໂອ້ ໝາກຖົ່ວເນາະ ມີກໍ ຖ້າມີເນາະ. ໂດຍ ອັນນີ້ກໍປະມານຍັງ 10 ຖົງ ຖົງນ້ອຍໆ ເນາະ. ແມ່ນ ຖົງໜຶ່ງ ແມ່ນ ກໍຊິໄດ້ຊ່ຳນີ້ແລ້ວໄດ໋ ເຂົ້າໂພດ. ເຂົ້າໂພດ ແມ່ນ. ຖົງໜຶ່ງຊິໄດ້ສອງແຖວນີ້. ແມ່ນໆ ໄດ້ສອງແຖວຖົງໜຶ່ງ. ມັນຫຼາຍຢູ່ເຂົ້າໂພດ ເຫັນເຂົາແພັກໃສ່ຫຼາຍ ເພາະວ່າຂ້ອຍກໍປູກເຂົ້າໂພດ ອີ່ຫຍັງວະ ເຂົ້າໂພດດຳໆ ນັ້ນແຫຼະ ລອງປູກເບິ່ງ ຕິດງ່າຍເວີຍ ມັນ ງ່າຍ ເຮົາໃສ່ຝຸ່ນຂີ້ງົວນຳແດ່. ເຮົາຈູດຂີ້ແກບນະ ເຮົາຈູດຂີ້ແກບໄວ້ ແລ້ວມັນບໍ່ແພ້ປຸຍ ອັນເຂົ້າໂພດນີ້ເນາະ ເຮົາໃສ່ປຸຍສ່ຳໃດມັນກໍມັກ ໃສ່ຝຸ່ນຂີ້ງົວຂີ້ຄວາຍມັນກໍມັກຫັ້ນນະ. ໂດຍ. ບໍ່ຄືອັນ ຂີ້ງົວຂີ້ຄວາຍຫັ້ນແຫຼະ. ເຂົາ ອັນພວກໝາກຖົ່ວ ໝາກແຕງ ໃສ່ປຸຍຫຼາຍກໍຢ້ານຕາຍ. ໂດຍ. ໝາກຖົ່ວນີ້ຄືກັນ ໃສ່ປຸຍຫຼາຍກໍຢ້ານເຄັມແຮງ. ບໍ່ໄດ້ໃສ່ປຸຍຫຼາຍດອກ ເຮົາກໍໃສ່ທຳມະຊາດ ຝຸ່ນຂີ້ງົວນີ້ແຫຼະ. ນັ້ນແຫຼະຈັ່ງວ່າ ຫົດນ້ຳຕະຫຼອດ ມື້ລະກະພຸຍ ມື້ລະກະພຸຍ. ປາດໂທ້ ມື້ລະກະພຸຍ ພໍແຮງ ພໍ່ແມ່ພີ່ນ້ອງ ຄັນຕື່ນຕັ້ງແຕ່ 4 ໂມງເພື່ອແລ້ວ 8 ໂມງກໍ ກັນສູບ ສີ່ ຫ້າ ຫົກ ເຈັດ ແປດ 5 ຊົ່ວໂມງ 4 ຊົ່ວໂມງ. ເຈັດ ແປດ ຫາບພຸ້ນແຫຼະເນາະ. ໂອ້ ແປດຫາບພຸ້ນແຫຼະ. ຊິເຕັມອັນນີ້ ແປດຫາບ. ປາດໂທ້ ກໍຄືຫຼາຍຄົນກໍໃຫ້ມາຖ່າຍ ມາເບິ່ງບ່າວສວນແດ່ເພິ່ນວ່າ. ໂດຍ FC ພໍ່ແມ່ລຸງປ້ານັ້ນແຫຼະ ມາເບິ່ງມາຖ່າຍບ່າວສວນນີ້ເດີ ມາຈອບມາເບິ່ງເພິ່ນແດ່. ໂດຍ. ເພິ່ນເຮັດຈັ່ງໃດ ສວນໄປຮອດໃສແລ້ວ ເພິ່ນເຮັດອີ່ຫຼີບໍ່? ນີ້ກະຂະຫຍາຍແລ້ວ ຄືວ່າແຕ່ເກົ່າໃນນີ້ເນາະ. ແມ່ນໆ ຕອນຜູ້ຫຼັກຜູ້ໃຫຍ່ເພິ່ນມາ ບ່າວສາລີ ບ່າວແສນ. ຕອນບ່າວແສນເພິ່ນມາໃນນີ້ ຊຸດນັ້ນເນາະ. ນີ້ມັນກະ ຄືວ່ານ້ອຍ ຄືວ່າແຄບໂພດ. ຊິເຮັດໝົດຄອບຄົວກະຄືວ່ານ້ອຍໂພດ. ຂະຫຍາຍອອກອີກ. ຖືກໆ ເພື່ອອະນາຄົດຫາ ໂດຍ ທ້າວກິມນາງລອຍໃຫຍ່ຂຶ້ນມາກໍ ຫ້ວຍ ຊ່ອຍກັນຜູ້ລະເລັກຜູ້ລະໜ້ອຍເນາະ. ໂດຍ. ຊ່ອຍກັນສູບນ້ຳ ຫ້ວຍ ບໍ່ແນ່ເດ້ ເປັນອາຊີບໄດ້ເດ້ ພໍ່ແມ່ພີ່ນ້ອງ. ໂດຍ. ໂອ້ ຂ້ອຍກໍມັກກະເສດເດ້ ບໍ່ແມ່ນຕ້ອງເວົ້າເດ້ ຂ້ອຍມັກກະເສດນີ້. ຂ້ອຍຢາກໃຈໃສ່ໂຕນີ້ ຢາກໃຈໃສ່ຄືແບບກັບ ໃຈໃສ່ກັບ ຄືກັບເຮົາລ້ຽງລູກນ້ອຍ. ເຮົາຊິເບິ່ງແຍງມັນຕະຫຼອດ. ຢາກເບິ່ງຢາກດູແລກ່ຽວກັບສວນ ຄືກັບເບິ່ງລູກນ້ອຍ. ໂດຍ. ເກີດໃໝ່ວ່າຊັ້ນເຖາະ. ໂດຍ. ທະນຸຖະໜອມຮັກສາຜັກຫຍ້າຄີງໃຫ້ຄັກໆ ຫັ້ນນະ. ໂດຍ. ພໍ່ແມ່ພີ່ນ້ອງ ຄວາມຄິດຂອງບ່າວສວນນະ ໂດຍ ຢາກເຮັດຈັ່ງຊັ້ນເດ້ນີ້ ເພື່ອໃຫ້ມັນອອກມາ ອອກໝາກອອກຜົນແບບ ໂດຍ ສົມກັບຄວາມຕັ້ງໃຈຫັ້ນແຫຼະ. ເອີຍ ພໍ່ແມ່ພີ່ນ້ອງ ຄັກໆໆ ເປັນດິນຊາຍ ດິນໂຕວ່າງເປົ່າກໍມີນີ້ ໂຕນີ້ ຄືວ່າບ່າວສວນຢາກປູກກະໂພດໝົດ ບໍ່ແມ່ນ ຢາກປູກກ້ວຍນີ້ ຫາກບໍ່ມີ. ບໍ່ມີພັນ. ບໍ່ມີຫົວນ້ຳມັງຈັບ ຢາກໄດ້ນ້ຳມັງຈັບ. ໂອ້. ບ່າວສວນຢາກປູກປະມານ 2 ໄຮ່ບໍ່ພຸ້ນຮອດພຸ້ນ. ໂອ້ ຄືບໍ່ແມ່ນທາງໃນນີ້ ທາງນອກພຸ້ນບໍ່ ເຈົ້າວ່ານະ? ທາງນອກ. ໂອ້ ນອກອັນແຖວຕົ້ນງິ້ວນັ້ນເນາະ. ໂດຍ. ເຈົ້າຢາກໄດ້ອັນ ສວນກ້ວຍ ສວນກ້ວຍ ຢາກໄດ້ນ້ຳໝາກຈັບ ຫຼືອັນຕາຂ່າຍເນາະ. ໂດຍ. ເປັນຕາຂ່າຍຫັ້ນນະ ພໍ່ແມ່ພີ່ນ້ອງ. ສວນຢາກປູກຫຼາຍ. ຢາກປູກຫຼາຍ ໃຫ້ພົ້ນຈາກຄວາມທຸກ. ບໍ່ໄດ້ຊື້ເພິ່ນ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ອັນນີ້ກໍ ໂອເຄ ຍັງບໍ່ທັນໄດ້ກົກກ້ວຍດອກ. ແຕ່ວ່າຄັນມີຕາຂ່າຍມີອັນນັ້ນບໍ່ຍາກດອກເນາະ. ໂດຍ ບ່າວສວນຊິເຮັດແບບພໍໄດ້ຄອບຄົວອຸດົມສົມບູນ. ເຂົ້າໃຈ ເຂົ້າໃຈ. ພົ້ນຄວາມທຸກຍາກ. ໃຫ້ພົ້ນຈາກຄວາມທຸກຄວາມຍາກ ພໍບໍ່ໄດ້ຊື້ບໍ່ໄດ້ຫາອັນເນາະ. ໂດຍ. ບໍ່ໄດ້ໄປຂໍຜູ້ອື່ນວ່າຊັ້ນເຖາະ. ກວ້າງເຕີບໄດ້ ຮອດພຸ້ນ ກວ້າງແຫຼະ ມັນຊິເປັນລາຍຍາວເລີຍ. ໄປຮອດພຸ້ນແລ້ວ ໄປຮອດຕົ້ນມະຂາມແມ່ນບໍ່? ໂດຍ. ຄືກາຍລະ ປ້າຍໜອງສະ ສຸດແຈໜອງສະຫັ້ນ. ໂອ້ ຢາກປູກ ສະແດງວ່າໄກຕົວນີ້ ໄກເຕີບ. ໂອ້ ແຈໜອງສະຕົວພຸ້ນໄດ໋. ຊິອ້ອມພຸ້ນ. ມັນເປັນສະຖານທີ່ແປ້ນແລ້ວເດ້ ບໍ່ມີກົກໄມ້ກົກຕອກ. ເອີ ທາງແຖວນັ້ນນັ້ນບໍ່? ໂດຍ ບ່າວສົດຄິດວ່າ ໂອ້ ບໍ່ມີແນວເຮັດ ແລະດິນວ່າງເປົ່າ ຈັກຊິເຮັດແນວໃດ. ເອີ ເຂົ້າໃຈ ເຂົ້າໃຈ. ຄັນມີໝ່ອງນັ້ນນະດີ ມີສະມີນ້ຳພ້ອມນັ້ນເນາະ. ໂດຍ ຢາກປູກ ຕັກໝ່ອງນັ້ນກໍຂຶ້ນມາຫົດເລີຍ. ແບບວ່າກົກກ້ວຍນີ້ມັນເຫິງເນາະ. ແມ່ນແຫຼະ ປູກປະ ຂອງເຫິງ. ອັນນີ້ເປັນກ້ວຍທະນີ ຕົວເຮົາປູກ. ຕົວນີ້ບໍ່? ໂດຍ ໂອ້ ເປັນກ້ວຍທະນີ. ບໍ່ແມ່ນກ້ວຍນ້ຳວ້າເນາະ. ບໍ່ແມ່ນ ເຮົາປູກແລ້ວມັນໝາກຕະຫຼອດ. ເອີ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ກໍຊິຢາກປູກຫັ້ນ ເຮົາເບິ່ງສວນກ້ວຍເພິ່ນຫັ້ນເດ້. ເອີ ສວນກ້ວຍເອື້ອຍ ນີ້ໆໆ ພໍ່ແມ່ພີ່ນ້ອງ. ເອີ ນີ້ເຫັນບໍ່ ພໍ່ແມ່ພີ່ນ້ອງ ສວນກ້ວຍເອື້ອຍ ນີ້ເຕັມເລີຍ ພໍ່ແມ່ພີ່ນ້ອງ. ຄືເອື້ອຍເພິ່ນນັ້ນໄດ້ຂາຍຄູ່ມື້ ມີພໍ່ຄ້າມາຊື້. ເອີ ເພາະວ່າໝາກກ້ວຍນີ້ມັນເປັນຜົນລະໄມ້ທີ່ອອກດອກ ອອກໝາກຕະຫຼອດເນາະ. ໂດຍ. ເອີ ມັນຊິປ່ຽນກັນອອກໝາກຕະຫຼອດຫັ້ນນະ ກໍພໍໄດ້ຂາຍ ກໍບໍ່ໄດ້ວ່າ ປູກແລ້ວກໍປູກປະເຫິງເລີຍ. ເອີ ປູກ ອາຍຸຂອງມັນຫັ້ນດົນເນາະ. ໂດຍ. ມັນບໍ່ຄືໝາກຖົ່ວໝາກແຕງ ອາຍຸການເກີດຂອງມັນນັ້ນ ມີອາຍຸສັ້ນ ພໍ່ແມ່ພີ່ນ້ອງ. ອັນນີ້ກໍຝາກບອກຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ ໂດຍ. ໃຫ້ນ້ຳໝາກຈັບ ຢາກປູກໝາກກ້ວຍ. ອັນນ້ຳໝາກຈັບເດ້ ໂດຍ ແບບນ້ຳໝາກຈັບ ຫຼືແບບຕາຂ່າຍ? ນ້ຳໝາກຈັບກໍໄດ້ ນ້ຳໝາກກ້ວຍກໍໄດ້ ເຮົາຊິໃສ່ຫຼັກໄມ້ ໂອ້ ໃຫຍ່ໆ ຢາກຝາກບອກ. ເພາະວ່ານ້ຳໝາກຈັບນີ້ມັນ ບ່າວແຊນ ບ່າວລາວ ຢາກ ເອີ ຊອຍ ບ່າວສາລີ. ໂດຍ ໂດຍ ໂດຍ. ສ່ວນຊິໃຫ້ເພິ່ນອີ່ຫຍັງກໍບໍ່ມີແລ້ວ. ໂອ້ ນ້ຳໝາກຈັບນີ້ ຝາກບອກຜູ້ໃຫຍ່ເພິ່ນ. ກໍລະເທົ່າໃດ ພໍຮູ້ບໍ່? ຈັ່ງວ່າແຫຼະ. ໂອ້ 3-4 ເຊັນພຸ້ນແຫຼະເນາະ. ແມ່ນແຫຼະ ຄືຊິເຮັດສາມເສັ້ນເດ້ ພໍ່ແມ່ພີ່ນ້ອງ ສາມເສັ້ນແບບນີ້. ໂດຍ. ໝາຍຄວາມວ່າພໍກັນງົວ ເພາະວ່າໝູມັນບໍ່ໄດ້ ມັນບໍ່ຄ່ອຍກິນດອກອັນນີ້. ເອີ ຄືວ່າບ່າວສວນນີ້ມັກປູກໝາກກ້ວຍ. ເວົ້າແບບງ່າຍໆ ບ່າວສວນນີ້ມັກປູກ. ເອີ ຄັນວ່າຊິເອົາໄມ້ກະຫ້າວກະ ຊ່ຳນີ້ກະເດືອນ 6 ກະໝົດແລ້ວເນາະ. ເອີ ນີ້ກະໄດ້ ກະລອນມັນກັບດອກ. ເອີ ຄື ໃສ່ຫຼັກແກ່ນລອນແລ້ວກະແລ້ວເລີຍ. ເອີ ແມ່ນໆ ກໍຄືຮົ້ວນີ້ ພໍ່ແມ່ພີ່ນ້ອງ ອາຍຸການຂອງມັນນະ ຢູ່ໄດ້ບໍ່ດົນ ພໍຮອດຍາມຝົນ ມັນກໍເລີ່ມເປື່ອຍຜຸພັງຫັ້ນນະ. ບ່າວສວນກໍເລີຍຄິດວ່າ ຖ້າເປັນນ້ຳໝາກຈັບ ຫາໄມ້ທີ່ເປັນໄມ້ແກ່ນ ເຮັດເປັນເສົາ ແລ້ວເຮົາກໍອ້ອມໄວ້ເລີຍ. ໂດຍ. ປະມານສາມແຖວນະ ພໍ່ແມ່ພີ່ນ້ອງ ມັນກໍຊິຢູ່ໄດ້ຕະຫຼອດຖາວອນເລີຍຫັ້ນນະ ພໍ່ແມ່ພີ່ນ້ອງ. ຈັ່ງຊັ້ນແຫຼະ ຄວາມໝາຍຂອງເພິ່ນນັ້ນນະ. ເອີ ເນາະ. ແນວກ້ວຍກໍຍັງບໍ່ທັນໄດ້ ຊິໄປຂໍເພິ່ນ ຄັນມັນໄດ້. ຄັນໄດ້ສວນລະກໍຄືຊິບໍ່ຍາກດອກເນາະ ແນວກ້ວຍນີ້. ໂດຍ. ເອີ ຂໍນີ້ ຂໍນຳຜູ້ນັ້ນຜູ້ນີ້ ຜູ້ລະ 10 ກົກ ຜູ້ລະສອງ. ເອີ ຂ້ອຍກໍຍັງວ່າຊິມາຂໍນຳເອື້ອຍດວນຢູ່ ແຕ່ວ່າສວນຂ້ອຍມັນນ້ອຍ. ໂອ້ຍ ແລ້ວກໍບໍ່ມີເວລາພ້ອມ. ປາດໂທ້ ສຸດຍອດ ສຸດຍອດເລີຍ ພໍ່ແມ່ພີ່ນ້ອງ. ໃສ່ເຫິງ ມັນຢູ່ເຫິງ. ເອີ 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 ແກ່ນໆ ໃສ່ແລ້ວກໍແລ້ວເລີຍ. ເອີ ເອີ ຫຼັກແກ່ນທົນໄດ້ 3-4 ປີພຸ້ນລະ. ໂອ້ ທົນເດ້ ຫຼັກແກ່ນນີ້ ເຫັນບໍ່ ຮົ້ວຂອງເພິ່ນເນາະນີ້ ຮົ້ວຂອງເພິ່ນທີ່ເຮັດນີ້ 3-4 ປີ ໂອ້ຍ ຫຼາຍປີ ເກືອບ 5-6 ປີພຸ້ນແຫຼະ ຄັນໄມ້ແກ່ນຄັກໆ. ໂຕ ໂອເຄ ໂອເຄ ເອົາ ພໍ່ແມ່ພີ່ນ້ອງ ມື້ນີ້ບ່າວນົງກໍມາຢ້ຽມມາຢາມເພິ່ນ ແລ້ວກະຊິແຈ້ງບອກພໍ່ແມ່ພີ່ນ້ອງວ່າ ຖ້າຜູ້ໃດມີຈິດໃຈເມດຕາ ເຫັນຄວາມຕັ້ງໃຈຂອງບ່າວສວນ ວ່າເພິ່ນເຮັດຈິງ ລົງມືແທ້ ປະຕິບັດຈິງ ພໍ່ແມ່ພີ່ນ້ອງກໍສາມາດຊ່ອຍເພິ່ນໄດ້ນະ ສາມາດຕິດຕໍ່ຜ່ານບ່າວນົງໄດ້ ບ່າວນົງຊິບໍ່ຄິດຄ່ານ້ຳມັນເລີຍ ພໍ່ແມ່ພີ່ນ້ອງ ຊິໄປຊື້ເບ້ຍພັນໃຫ້ເພິ່ນໃນຕົວເມືອງເລີຍ. ດຽວນີ້ເພິ່ນຢາກໄດ້ສາລີ ໂດຍ ແລ້ວກະໝາກຖົ່ວໝາກແຕງແຮງດີ ຊ່ວງນີ້ເພິ່ນຊິປູກຊ່ວງນີ້ ນຳແດ່ ໝາກບວບ. ເອີ ໝາກບວບ ສອງຖົງ ສາມຖົງ ໝາກບວບສອງສາມຖົງ ພໍ່ແມ່ພີ່ນ້ອງ. ແຕ່ບ່າວນົງກໍຊິຊື້ໃຫ້ເພິ່ນຢູ່ ອີ່ຫຍັງເກາະ ໝາກສາລີປະມານຫ້າຖົງ ພໍ່ແມ່ພີ່ນ້ອງ ໂດຍ ເນາະ. ດຽວຊິຄ່ອຍມາໃຫ້ເພິ່ນ ເພາະວ່າບ່າວນົງກໍບໍ່ຄ່ອຍໄດ້ເຂົ້າມາ ພໍ່ແມ່ພີ່ນ້ອງ. ເອົ້າ ຂອບອົກຂອບໃຈຫຼາຍໆ ບ່າວນົງ. ໂດຍ. ຢູ່ດີມີແຮງ ແລ້ວກະຄຳອວຍພອນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ບ່າວແສນ ບ່າວສາລີ ໂດຍ ບ່າວລາວພາເພີນ ເອື້ອຍໄລ ຜູ້ໃຫຍ່ໃຈດີ ບ່າວຈອຍ ບ່າວວຽງໄຊ ໂດຍ ໂດຍ ເບິດສູ່ຜູ້ສູ່ຄົນ ບ່າວຄຳ ບ່າວຫວຽດ ເບິດສູ່ຜູ້ສູ່ຄົນ. ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ໂດຍ ສາທຸ ຂອບມົກຂອບໃຈເດີ ໃຫ້ສຳເລັດດັ່ງເຈົ້າຕັ້ງໃຈເຮັດເນາະ. ມື້ນີ້ກໍຂໍໃຫ້ລຸລ່ວງໄປດ້ວຍດີ ໃຫ້ພີ່ນ້ອງເນາະ. ມື້ນີ້ກໍຂໍມົກຂອບໃຈໃຫ້ພີ່ນ້ອງເບິດສູ່ຄູ່ສູ່ຄົນ. ຕອນນີ້ກໍຫົວຄ່ຳຫົວແລງແລ້ວ ພີ່ນ້ອງ ຕາເວັນກຳລັງຊິຕົກດິນ. ບ່າວນົງກໍຊິຂໍອຳລາພາຈາກພໍ່ແມ່ພີ່ນ້ອງພຽງເທົ່ານີ້ກ່ອນ ຕອນຄ່ຳຫົວແລງ. ຈັ່ງໃດກໍຝາກຝັງບ່າວສວນໄວ້ໃນອ້ອມກອດຂອງພໍ່ຂອງແມ່ຂອງລຸງປ້ານີ້ເດີ ພໍ່ແມ່ພີ່ນ້ອງ. ບ່າວສວນເພິ່ນກໍຕັ້ງຈິດຕັ້ງໃຈເຮັດ ດັ່ງກັບທີ່ບ່າວນົງຣີວິວໃຫ້ເບິ່ງແລ້ວ ພໍ່ແມ່ພີ່ນ້ອງ ວ່າເພິ່ນຕັ້ງໃຈອີ່ຫຼີ. ຖ້າຜູ້ໃດຢາກຊ່ອຍເພິ່ນ ຢາກອຸດໜູນເພິ່ນ ຢາກສະໜັບສະໜູນເພິ່ນ ກໍສາມາດຕິດຕໍ່ຫາບ່າວນົງໄດ້. ບ່າວນົງຈະບໍ່ຄິດຄ່ານ້ຳມັນ ພໍ່ແມ່ພີ່ນ້ອງ. ບ່າວນົງເຫັນຄວາມຕັ້ງໃຈຂອງອ້າຍເພິ່ນອີ່ຫຼີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍສາມາດຕິດຕໍ່ຫາບ່າວນົງໄດ້. ດຽວມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ຂໍຂອບໃຈຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນ ທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ຝາກກົດໄລ ກົດແຊ ກົດຕິດຕາມ ແລະ ຄອມເມັນ ເພື່ອໃຫ້ຄວາມຮູ້ ພໍ່ແມ່ພີ່ນ້ອງ. ຂໍຂອບໃຈຂອບພະຄຸນເບິດສູ່ຄູ່ສູ່ຄົນລຸງປ້າ.